ບົກກໍບໍ່ຖືກເວີຍ. ນ້ຳບົກບໍ່ຖືກເນາະ. ປົກກະຕິນ້ຳບົກໜ້າຈະມີເນາະ. ໂອ້ ອັນນີ້ສະໄໝໃໝ່ເນາະ ດຽວນີ້ເນາະ ເຂົາໃຊ້ ເຂົາເອີ້ນຫຍັງນີ້? ໂງ່ ຫາ ໂງ່ ໂງ່ສະໄໝໃໝ່ເນາະ. ແຕ່ກ່ອນມີຕັ້ງແຕ່ອັນນັ້ນສານເອົາ. ຂອງຈີນເດ້ເນາະ. ອັນນີ້ເຂົາໃສ່ຫຍັງນີ້? ໃສ່ ນີ້ແຫຼະ ເລາະ ເລາະບໍ່ນີ້? ເອົາສັບໄປຢູ່ ເອົາສັບພໍດີຕິດກັບອັນນີ້ເລີຍເນາະ. ໂອ້ ຖືກເລີຍ ເອົາກໍມາໄວ້ເລີຍ ລອບນີ້ພໍໄດ້ເນາະ. ຂຶ້ນແລ້ວບໍ່ນີ້? ຍັງ ຍັງ. ໃສ່ຫຼາຍແທ້ບໍ່ທຸງເຈົ້າ? 10 ກວ່າອັນ. ໂອ້ 10 ກວ່າອັນ ພໍໄດ້ປົ່ນຢູ່ຕິ? ບໍ່ສູ້ຖືກນະ. ບໍ່ສູ້ຖືກເນາະ. ຢ້ານມັນຊິມັນຖົມ ຄັນບໍ່ຢ້ານມັນກໍຖົມ. ຂີ້ດິນມັນຊິຖົມເນາະ. ໂອ້ ນີ້ເດ້. ປາຫຍັງ? ປາສຳປີ ກຸ້ງ ກະປູ. ໂອ້ ມີກຸ້ງ ມີກະປູ. ປົນກັນ ປາເປົ້າສັບ ປາເປົ້າ ແວບໆໆຢູ່ໃນກະເປົາ. ຍ່າງມາໃຫ້ເບິ່ງແດ່ຕິ. ບໍ່ຫຼາຍປານໃດ. ໂອ້ ໂອ້ ໂອເຄ. ຍັບ ປາໃຫຍ່ພຸ້ນແຫຼະ ມັນຖືກ 11 12 11 ເດືອນ 11 12. ໂອ້ ສ່ວນນັ້ນກໍນ້ຳບົກເລີຍເນາະ. ເອີ ນ້ຳບົກ ຖືກແລ້ວບັດນີ້. ໂອ້ ກະປູກໍຖືກເນາະ. ຈັນ ຈັນເນາະ. ໂອ້ ໂຕນີ້ເອີ້ນວ່າຈັນ. ນີ້ຈະແມ່ນ ຄືຊິແມ່ນລອບໂຕນີ້ເນາະ ຢູ່ໃນນ້ຳ ສັກຫຼັກໄວ້. ນ້ຳນີ້ຖືວ່າບົກເນາະ. ສອງມື້ມານີ້ແມ່ນບົກເນາະ ເສົາອາທິດມາ. ໂອ້ ດົນໂຄຄືຄືນແທ້ ກິນກັນ ມັນໄຕ້ບໍ່? ຟືນບໍ່ຫຼາຍເນາະ ຊ່ວງນີ້ເນາະ ບໍ່ຄ່ອຍມີ. ມັນຈະເບິດນີ້ ຟືນມັນໄຫຼຫຼາຍມື້ໜຶ່ງ ນ້ຳຂຶ້ນມື້ໜຶ່ງ. ໃສ່ງ່າຍແນວ.